ປີຊາ ນຳພາຊາດລາວພົ້ນໄພ. ທ່ານພາລາວເດີນຕາມເສັ້ນທາງປົດປ່ອຍມີໄຊ, ປ່ຽນແປງຊາດລາວຍຸກໃໝ່, ກ້າວໄປດ້ວຍໃຈໝັ້ນຄົງ. ທ່ານໄກສອນ ລຸງໄກສອນ. ພັກປະຊາຊົນປະຕິວັດລາວ, ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ ໄດ້ມີລູກຜູ້ປະເສີດ, ທັງເປັນວີລະບຸລຸດທີ່ລ້ຳເລີດ ແລະ ເປັນຜູ້ນຳທີ່ປີຊາສາມາດ, ນັ້ນແມ່ນປະທານໄກສອນ ພົມວິຫານ ຜູ້ເຊິ່ງພ້ອມກັບໝູ່ຄະນະ ໄດ້ນຳພາປະຊາຊົນລາວລຸກຂຶ້ນຕໍ່ສູ້ຕ້ານການຮຸກຮານຂອງຈັກກະພັດ ແລະ ລູກມືຂາຍຊາດ, ເປັນການໄຂສັງກາດໃໝ່, ສັງກາດແຫ່ງຄວາມເປັນເອກະລາດ, ອິດສະຫຼະພາບ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດ. ສັງກາດແຫ່ງການປະຕິບັດສອງໜ້າທີ່ຍຸດທະສາດ ນັ້ນຄື ການປົກປັກຮັກສາພັດທະນາປະເທດຊາດ ແລະ ພາລະກິດປ່ຽນແປງໃໝ່ຢ່າງມີຫຼັກການ, ສ້າງ ແລະ ບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນຕາມທິດທາງສັງຄົມນິຍົມ. ປະທານໄກສອນ ພົມວິຫານ ເກີດເມື່ອວັນທີ 13 ທັນວາ ປີ 1920 ຢູ່ທີ່ບ້ານນາເຊັງ ເມືອງຄັນທະບູລີ ແຂວງສະຫວັນນະເຂດ ໃນຄອບຄົວກ້າວໜ້າທີ່ພໍ່ເປັນຂ້າລາຊະການ. ເມື່ອອາຍຸໄດ້ 7 ປີ ເພິ່ນໄດ້ເຂົ້າຮຽນຢູ່ໂຮງຮຽນປະຖົມບ້ານໄຊຍະພູມ ໃນຕົວເມືອງສະຫວັນນະເຂດ. ປະທານເປັນຄົນສະຫຼາດມາຕັ້ງແຕ່ເຍົາໄວ, ຍ້ອນເປັນນັກຮຽນເກັ່ງ ຈຶ່ງມີເງື່ອນໄຂໄປຮຽນຢູ່ນະຄອນຫຼວງຮ່າໂນ້ຍ ປະເທດຫວຽດນາມ. ໃນປີ 1934 ເພິ່ນເຂົ້າຮຽນຢູ່ໂຮງຮຽນມັດທະຍົມໂປເຕັກໂຕລາ. ເມື່ອຮຽນຈົບສາມັນສຶກສາແລ້ວ ໄດ້ເສັງເຂົ້າຮຽນໂຮງຮຽນມະຫາວິທະຍາໄລອິນໂດຈີນ ໃນວິຊາກົດໝາຍຢູ່ຮ່າໂນ້ຍ. ການຮຽນວິຊາກົດໝາຍເຮັດໃຫ້ທ່ານໄດ້ຮຽນຮູ້ກົນໄກການປົກຄອງແບບຫົວເມືອງຂຶ້ນຂອງຝຣັ່ງ, ໄດ້ຮຽນຮູ້ກ່ຽວກັບຂະບວນການຕໍ່ສູ້ຂອງນັກຮຽນ, ນັກສຶກສາທີ່ຮັກຊາດ ຕ້ານລັດທິລ່າເມືອງຂຶ້ນ, ໄດ້ຮຽນຮູ້ທິດສະດີ, ແນວທາງປະຕິວັດຂອງພັກຄອມມູນິດອິນໂດຈີນ, ໄດ້ເຫັນຂະບວນການຕໍ່ສູ້ຕ້ານຝຣັ່ງ ທັງຢູ່ລາວ ແລະ ຢູ່ຫວຽດນາມ ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນ. ໃນນາມຫົວໜ້າຊາວໜຸ່ມນັກສຶກສາລາວທີ່ຮຽນຢູ່ຫວຽດນາມ, ທ່ານໄດ້ເຂົ້າຮ່ວມຂະບວນການລຸກຮືຂຶ້ນຕໍ່ຕ້ານຝຣັ່ງຂອງນັກຮຽນນັກສຶກສາກົດໝາຍຢູ່ຮ່າໂນ້ຍໃນປີ 1943. ໃນທ້າຍເດືອນເມສາ ປີ 1945 ທ່ານກໍໄດ້ກັບຄືນປະເທດລາວ ເພື່ອເຂົ້າຮ່ວມຂະບວນການລາວອິດສະຫຼະຕໍ່ສູ້ກູ້ຊາດຕ້ານຝຣັ່ງ, ຍີ່ປຸ່ນ ແລະ ອາເມລິກາແຕ່ນັ້ນມາ ຈົນໄດ້ຮັບໄຊຊະນະຢ່າງສົມບູນ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ປະທານຍັງໄດ້ນຳພາປວງຊົນລາວທັງຊາດ ປົກປັກຮັກສາ ແລະ ພັດທະນາປະເທດຊາດ, ນຳພາປັບປຸງ ແລະ ບູລະນະລະບອບປະຊາທິປະໄຕປະຊາຊົນ ໃນພາລະກິດປ່ຽນແປງໃໝ່ຢ່າງມີຫຼັກການ ຈົນເຖິງວາລະສຸດທ້າຍຊີວິດຂອງເພິ່ນ. ບັນດາບາດລ້ຽວ ແລະ ເຫດການປະຫວັດສາດອັນໂດດເດັ່ນ ແລະ ໂດ່ງດັງກວ່າໝູ່ແຫ່ງການຕໍ່ສູ້ກູ້ຊາດ, ປົກປັກຮັກສາ ແລະ ສ້າງສາປະເທດຊາດຂອງຕົນ ໄດ້ຕິດພັນກັບແນວທາງ ແລະ ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ໂດຍພາຍໃຕ້ການນຳພາຢ່າງສະຫຼາດກ້າແກ່ນ ແລະ ບໍ່ເຫັນແກ່ຕົວຂອງປະທານໄກສອນ ພົມວິຫານ ແລະ ຄະນະນຳຂອງເພິ່ນ, ໄດ້ແຍກໃຫ້ເຫັນເປັນສີ່ບາດລ້ຽວປະຫວັດສາດທີ່ຕ້ອງຈາລຶກໄວ້ເປັນອະນຸສອນແຫ່ງພາລະກິດປະຕິວັດ. ບາດລ້ຽວອັນທີໜຶ່ງ, ປະທານໄກສອນ ພົມວິຫານ ໄດ້ສຶກສາຮຽນຮູ້ໜ້າປະຫວັດສາດການຕໍ່ສູ້ບໍ່ຍອມຈຳນົນ ນັບເປັນເວລາພັນໆປີ ແຕ່ບໍ່ໄດ້ຮັບໄຊຊະນະຢ່າງສົມບູນ ຍ້ອນບໍ່ທັນມີແນວທາງທີ່ຖືກຕ້ອງ ແລະ ບໍ່ທັນມີພັກນຳພາ. ມີແຕ່ພາຍຫຼັງການສ້າງຕັ້ງພັກຄອມມູນິດອິນໂດຈີນໃນປີ 1930 ນຳໂດຍປະທານໂຮຈິມິນ, ນັກເຄື່ອນໄຫວຄອມມູນິດສາກົນ, ຜູ້ນຳເອົາລັດທິມາກເລນິນ, ແນວທາງການປະຕິວັດເດືອນຕຸລາຣັດເຊຍມາສູ່ປະຊາຊົນອິນໂດຈີນ. ການປະຕິວັດລາວໄດ້ມີແນວທາງ ແລະ ການນຳອັນຖືກຕ້ອງສ່ອງໃສຂອງພັກຄອມມູນິດອິນໂດຈີນ, ໄດ້ຂົນຂວາຍສ້າງຕັ້ງພັກໄປທົ່ວແຫຼມອິນໂດຈີນ. ສຳລັບຢູ່ລາວກໍໄດ້ສ້າງຕັ້ງໜ່ວຍພັກໄປຫຼາຍແຂວງໃນທົ່ວປະເທດ. ມາເຖິງປີ 1934 ຈຶ່ງໄດ້ສ້າງຕັ້ງອົງຄະນະພັກຄອມມູນິດລາວ ສັງກັດພັກຄອມມູນິດອິນໂດຈີນຂຶ້ນ ໂດຍທ່ານ ຄຳແສງ ເປັນຫົວໜ້າ. ຈາກນັ້ນມາ, ການປະຕິວັດລາວພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນໃນເມື່ອກ່ອນ, ພັກປະຊາຊົນປະຕິວັດລາວໃນປັດຈຸບັນ ໄດ້ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ. ພໍດີກາລະໂອກາດພັນປີມີເທື່ອໜຶ່ງໄດ້ເຂົ້າມາເຖິງ ຄືພາຍຫຼັງກອງທັບແດງແຫ່ງສະຫະພາບໂຊວຽດໄດ້ຜາບແພ້ສົງຄາມໂລກຄັ້ງທີສອງ, ປະຊາຊົນລາວໄດ້ຖືກກົດຂີ່ຂູດຮີດ, ຕົກເປັນຫົວເມືອງຂຶ້ນຂອງຝຣັ່ງ, ໄດ້ລຸກຮືຂຶ້ນປະກາດຕົນເປັນເອກະລາດໃນວັນທີ 12 ຕຸລາ ປີ 1945 ພ້ອມໆກັບປະຊາຊົນຫວຽດນາມ, ກຳປູເຈຍກໍປະກາດຕົວເປັນເອກະລາດເຊັ່ນດຽວກັນ. ບາດລ້ຽວທີສອງ ເປັນບາດລ້ຽວ ແລະ ເຫດການ 8 ຫາ 9 ປີ ຕໍ່ຕ້ານເອົາຊະນະຈັກກະພັດຝຣັ່ງ ແລະ 20 ປີຕີເອົາຊະນະຈັກກະພັດອາເມລິກາ ໂດຍເລີ່ມແຕ່ສອງຝາມືເປົ່າ. ປະທານໄກສອນ ພົມວິຫານ ໄດ້ເປັນຜູ້ນຳການກໍ່ສ້າງຮາກຖານ ແລະ ເຂດທີ່ໝັ້ນປະຕິວັດ, ເປັນຫົວໜ້າກອງຕະລຸມບອນກ້າວຂຶ້ນ ແລະ ກາຍເປັນຜູ້ສ້າງຕັ້ງກອງທັບລາວອິດສະຫຼະ, ນຳໄປເຖິງການເຕີບໃຫຍ່ຂະຫຍາຍຕົວ ຈາກເປັນແຕ່ລະເຂດ, ແຕ່ລະກົມກອງ ກ້າວຂຶ້ນເປັນອົງການການນຳປະຕິວັດລາວ. ກອງປະຊຸມໃຫຍ່ຄັ້ງທີສອງຂອງພັກຄອມມູນິດອິນໂດຈີນ ນຳໂດຍປະທານໂຮຈິມິນ ໄດ້ຕົກລົງແຍກພັກຄອມມູນິດອິນໂດຈີນອອກເປັນສາມພັກ ເພື່ອນຳພາການປະຕິວັດຢູ່ປະເທດໃຜລາວ. ປະທານໄກສອນ ພົມວິຫານ ໜຶ່ງໃນສະມາຊິກພັກຄອມມູນິດອິນໂດຈີນທີ່ເປັນຄົນລາວ ໄດ້ຮັບມອບໝາຍໃຫ້ເປັນໜຶ່ງໃນບັນດາຜູ້ທີ່ຂົນຂວາຍ ແລະ ກຽມກໍ່ຕັ້ງພັກຂອງລາວ, ສົມທົບກັບການຍູ້ແຮງຂະບວນການຕໍ່ຕ້ານຝຣັ່ງໃນທົ່ວປະເທດລາວ ແລະ ປະສານກັບສະໜາມຮົບທົ່ວອິນໂດຈີນ, ອັນເປັນການປະກອບສ່ວນເຂົ້າໃນໄຊຊະນະຢູ່ບັ້ນຮົບດຽນບຽນຟູ ເຮັດໃຫ້ຝຣັ່ງຕ້ອງຍອມຈຳນົນ ແລະ ເຊັນສັນຍາເຊີແນວ ໃນວັນທີ 21 ກໍລະກົດ 1954 ເພື່ອມອບເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນໃຫ້ສາມຊາດອິນໂດຈີນ. ຫຼັງຈາກນັ້ນມາ, ກຳລັງການປະຕິວັດລາວໄດ້ເຕົ້າໂຮມຢູ່ເຂດທີ່ໝັ້ນທີ່ສອງແຂວງຫົວພັນ ແລະ ຜົ້ງສາລີຢ່າງຖືກຕ້ອງຕາມສັນຍາເຊີແນວ. ພາຍຫຼັງສ້າງຕັ້ງພັກໃນວັນທີ 22 ມີນາ 1955 ປະທານໄກສອນ ພົມວິຫານ ໃນຖານະເປັນຜູ້ນຳພາກໍ່ຕັ້ງ ແລະ ຖືກເລືອກເປັນເລຂາທິການໃຫຍ່ຂອງຄະນະບໍລິຫານງານສູນກາງພັກ, ທັງເປັນຜູ້ບັນຊາການສູງສຸດກອງທັບປົດປ່ອຍ. ເພິ່ນໄດ້ຄົ້ນຄິດທິດທາງ ແລະ ວິທີການເອົາຊະນະ, ເຖິງວ່າປະເທດລາວຈະເປັນປະເທດນ້ອຍ, ພົນລະເມືອງບໍ່ຫຼາຍ, ແຕ່ປະຊາຊົນລາວບັນດາເຜົ່າມີມູນເຊື້ອຕໍ່ສູ້ບໍ່ຍອມຈຳນົນ. ເມື່ອສົມທົບໃສ່ເຮົາມີພັກມາກເລນິນ ມີແນວທາງຖືກຕ້ອງສ່ອງໃສ ແລະ ເຮົາໄດ້ມີກ້ອນສຳພັນທະມິດແບບພິເສດລະຫວ່າງສາມຊາດອິນໂດຈີນ, ມີຄ້າຍສັງຄົມນິຍົມ ແລະ ບັນດາປະຊາຊາດທີ່ກ້າວໜ້າໃນໂລກ. ປະທານໄກສອນ ພົມວິຫານ ໄດ້ຢືນຢັນວ່າເດັດຂາດ ປະຊາຊົນເຮົາຕ້ອງໄດ້ຮັບໄຊຊະນະຢູ່ໃນພາລະກິດຕໍ່ສູ້ກູ້ຊາດຂອງຕົນ. ຕໍ່ໜ້າສະພາບການຄືດັ່ງກ່າວນັ້ນ, ປະທານໄກສອນ ພົມວິຫານ ໄດ້ກຳນົດເປົ້າໝາຍຍຸດທະສາດ ເອົາການຕໍ່ສູ້ຍືດເຍື້ອຍາວນານ ເພື່ອຂັບໄລ່ຈັກກະພັດຜູ້ຮຸກຮານ, ໂຄ່ນລົ້ມອຳນາດນາຍທຶນ, ສັກດິນາ, ປະຕິການຂາຍຊາດ, ອັນເຮັດໃຫ້ກຳລັງແຮງຂອງການປະຕິວັດໄລຍະນີ້ໄດ້ເຕີບໃຫຍ່ຍິ່ງກວ່າເວລາໃດໝົດ, ໂດຍສົມທົບໃສ່ສະພາບການສາກົນໄດ້ເອື້ອອຳນວຍ, ສູນກາງພັກທີ່ນຳໂດຍປະທານໄກສອນ ພົມວິຫານ ໄດ້ຕົກລົງຍຶດອຳນາດດ້ວຍສາມບາດຄ້ອນຍຸດທະສາດ ແລະ ສາມາດຍຶດອຳນາດມາໄດ້ຢ່າງສົມບູນ ໂດຍບົວບໍ່ໃຫ້ຊ້ຳ, ນ້ຳບໍ່ໃຫ້ຂຸ້ນ, ແຕ່ຈັບປາໄດ້, ອັນເປັນບົດຮຽນທີ່ຫາຍາກຢູ່ໃນການປະຕິວັດໂລກ, ນຳໄປສູ່ການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975 ໄດ້ເປັນຂີດໝາຍການຕໍ່ສູ້ຍືດເຍື້ອຍາວນານ ອັນເຕັມໄປດ້ວຍຄວາມເສຍສະຫຼະຕະຫຼອດ 30 ປີ. ການຕໍ່ສູ້ປົດປ່ອຍຊາດໄດ້ສຳເລັດລົງຢ່າງສົມບູນ, ອັນເປັນບາດລ້ຽວປະຫວັດສາດທີ່ຍິ່ງໃຫຍ່ ແຫ່ງການໄຂສັງກາດໃໝ່ແກ່ຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດລາວເຮົາຈົນເທົ່າໃດໆ. ຮັກສາຄວາມສະຫງົບທາງການເມືອງ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມໄວ້ຢ່າງໝັ້ນຄົງ, ເຮັດໃຫ້ການດຳລົງຊີວິດຂອງປະຊາຊົນບໍ່ມີການປ່ຽນແປງ, ສ້າງທ່າ ແລະ ກຳລັງໃໝ່ຂອງການປະຕິວັດຂຶ້ນທັນທີ. ອັນນັ້ນແມ່ນຜົນສຳເລັດອັນມະຫັດສະຈັນແຫ່ງການນຳພາຂອງພວກເຮົາ. ມັນເປັນດັ່ງຄຳເວົ້າເລົ່າລືຂອງປະຊາຊົນເຮົາທີ່ວ່າ ບົວບໍ່ຊ້ຳ, ນ້ຳບໍ່ຂຸ້ນ, ແຕ່ຫາກໄດ້ປາທັງໝົດ. ບາດລ້ຽວທີສາມ ແມ່ນບາດລ້ຽວປະຫວັດສາດແຫ່ງການກ້າວສູ່ໄລຍະໃໝ່, ໄລຍະຂອງການພັດທະນາປະເທດຊາດຕາມຄຳຂວັນ ປະເທດລາວ ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນະຖາວອນ. ໂດຍອີງໃສ່ສະພາບຈຸດພິເສດຂອງປະເທດລາວ, ປະທານໄກສອນ ພົມວິຫານ ໄດ້ກຳນົດວ່າ ໃນໄລຍະໃໝ່ຂອງການປະຕິວັດໃນປະເທດເຮົາ ບໍ່ມີໜ້າທີ່ອື່ນໃດ ນອກຈາກການປະຕິບັດສອງໜ້າທີ່ຍຸດທະສາດທີ່ຕັດແຍກອອກຈາກກັນບໍ່ໄດ້ ຄື ປົກປັກຮັກສາ ແລະ ສ້າງສາປະເທດຊາດ. ພ້ອມກັນນັ້ນ ກໍປະຕິບັດການຢູ່ຮ່ວມກັນໂດຍສັນຕິ, ເອກະລາດ, ມິດຕະພາບ ແລະ ຕ່າງຝ່າຍຕ່າງມີຜົນກັບທຸກໆປະເທດ, ເພີ່ມທະວີການຮ່ວມສຳພັນສູ້ຮົບພິເສດຮອບດ້ານລະຫວ່າງສາມປະເທດ ລາວ, ຫວຽດນາມ ແລະ ກຳປູເຈຍ, ຍາດແຍ່ງການເປັນໃຈຊ່ວຍເຫຼືອຈາກສາທາລະນະລັດປະຊາຊົນຈີນ, ອະດີດສະຫະພາບໂຊວຽດ ແລະ ບັນດາປະເທດສັງຄົມນິຍົມອ້າຍນ້ອງ, ສາມາດພາປະເທດຊາດ ແລະ ປະຊາຊົນເຮົາຜ່ານພົ້ນ ບໍ່ຈັກວ່າເທົ່າໃດອຸປະສັກ ແລະ ສິ່ງທ້າທາຍທົດສອບທີ່ເກີດຈາກສະພາບເງື່ອນໄຂໃນຕົວ ແລະ ນອກຕົວ, ເຮັດໃຫ້ປະເທດເຮົາໄດ້ຄົງຕົວ, ເຕີບໃຫຍ່ ແລະ ຂະຫຍາຍຕົວຕະຫຼອດໄລຍະທັງຮຳບາດແຜສົງຄາມ ແລະ ສ້າງພື້ນຖານປັດໄຈຫຼາຍຢ່າງໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ້າວເຂົ້າສູ່ລວງເລິກແຫ່ງການປ່ຽນແປງໃໝ່ໃນໄລຍະຕໍ່ມາ. ບາດລ້ຽວທີສີ່ ແມ່ນບາດລ້ຽວປະຫວັດສາດອັນຍິ່ງໃຫຍ່, ກ້າວສູ່ການປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການ, ໃຕ້ການນຳພາຂອງພັກ ທີ່ລິເລີ່ມໂດຍປະທານໄກສອນ ພົມວິຫານ, ເຊິ່ງຢູ່ໃນໄລຍະຂອງຊຸມປີ 1980 ຕໍ່ໃສ່ຕົ້ນຂອງຊຸມປີ 1990 ດ້ວຍຈິດໃຈຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີສາມ ທີສີ່ ຂອງພັກປະຊາຊົນປະຕິວັດລາວ. ໃນຖານະເປັນຜູ້ນຳທາງການເມືອງ, ການປົກຄອງສູງສຸດ, ປະທານໄກສອນ ພົມວິຫານ ໄດ້ສຸມທຸກເວລາ ແລະ ສະຕິປັນຍາໃສ່ການຄົ້ນຄວ້າເກັບກຳບັນດາຫຼັກມູນທິດສະດີມາກເລນິນ ແລະ ພຶດຕິກຳ. ເພິ່ນໄດ້ເຊື້ອເຊີນບັນດານັກປາດອາຈານກ່ຽວກັບປັດຊະຍາ, ເສດຖະສາດ, ສັງຄົມສາດ ແລະ ນັກວິທະຍາສາດຂອງບັນດາປະເທດອ້າຍນ້ອງ ເພື່ອສຶກສາ ແລະ ຄົ້ນຄວ້າສະພາບເສດຖະກິດສັງຄົມໃນລາວ. ເພິ່ນສາມາດສະຫຼຸບເປັນບົດຮຽນອັນອຸດົມຮັ່ງມີ ໄດ້ພາເພິ່ນກ້າວສູ່ການລິເລີ່ມແນວທາງປ່ຽນແປງໃໝ່ຂອງພັກເຮົາ. ໃນບັນດາຄວາມຮູ້ ແລະ ບົດຮຽນທີ່ຖອດຖອນໄດ້ນັ້ນ ບໍ່ແມ່ນການຈົດກ່າຍ, ລອກແບບ, ແຕ່ແມ່ນຄວາມຮັບຮູ້ອັນແທ້ຈິງຕໍ່ບັນດາບັນຫາພື້ນຖານ ອັນເປັນຕັບບີຂອງບັນດາກົດເກນທີ່ສະແດງອອກຢູ່ໃນເສດຖະກິດແຜນໃໝ່ຂອງເລນິນ. ເພິ່ນໄດ້ນຳມາເຍືອງໃສ່ສະພາບຄວາມເປັນຈິງທາງດ້ານເສດຖະກິດສັງຄົມຢູ່ໃນປະເທດເຮົາ. ເພິ່ນຈຶ່ງສະດຸ້ງອອກມາຢ່າງຊັດເຈນກ່ຽວກັບອັນທີ່ເຮົາໄດ້ເຮັດຜ່ານມາແລ້ວ, ອັນໃດຖືກຕ້ອງ, ສອດຄ່ອງ ແລະ ອັນໃດບໍ່ຖືກຕ້ອງ ແລະ ບໍ່ສອດຄ່ອງ. ເມື່ອນັ້ນເພິ່ນໄດ້ລິເລີ່ມການປ່ຽນແປງໃໝ່ຢ່າງບໍ່ຕ້ອງລັງເລຄອນແຄນ. ເມື່ອກ້າວສູ່ໄລຍະໃໝ່, ໄລຍະແຫ່ງການພັດທະນາສ້າງສາປະເທດຊາດ, ເພິ່ນໄດ້ສົນໃຈ ແລະ ມີຄວາມຕັ້ງໃຈຕໍ່ແນວທາງເສດຖະກິດແຜນໃໝ່ຂອງເລນິນ ກໍຄືເສດຖະກິດຕະຫຼາດ. ເພິ່ນໄດ້ສະເໜີຕໍ່ສູນກາງພັກແຕ່ປີ 1979 ໃນການຫັນເອົາເສດຖະກິດທຳມະຊາດຫຼ້າຫຼັງກະແຈກກະຈາຍໄປສູ່ເສດຖະກິດຜະລິດສິນຄ້າ. ຈາກນັ້ນມາ ປີ 1985 ເພິ່ນໄດ້ລິເລີ່ມເປັນແນວທາງປ່ຽນແປງໃໝ່ຢູ່ປະເທດເຮົາ. ໃນຕະຫຼອດໄລຍະເຄິ່ງສະຕະວັດ ໂດຍຜ່ານບັນດາບາດລ້ຽວປະຫວັດສາດອັນຍິ່ງໃຫຍ່ ສະຫວ່າງໄສວຂອງການປົດປ່ອຍຊາດ, ການປົກປັກຮັກສາ ແລະ ສ້າງສາປະເທດຊາດ ແລະ ການປ່ຽນແປງໃໝ່ຢູ່ປະເທດເຮົາ ໄດ້ເປັນສັນຍະລັກຢືນຢັນການເປັນຜູ້ນຳຂອງປະທານໄກສອນ ພົມວິຫານ ທີ່ມີຕໍ່ພັກ, ຕໍ່ຊາດ ແມ່ນໄດ້ສັງລວມຢູ່ໃນຫ້າບັນຫາໃຫຍ່ທີ່ພວກເຮົາຕ້ອງໄດ້ເຂົ້າໃຈ. ບັນຫາທີໜຶ່ງ, ປະທານໄກສອນ ພົມວິຫານ ຈາກນ້ຳໃຈຮັກຊາດ, ຮັກປະຊາຊົນອັນດູດດື່ມ, ເປັນນັກມາກຊິດເລນິນນິດທີ່ຈົງຮັກພັກດີ, ນັກຍຸດທະສາດ, ຍຸດໂທບາຍເດັດຂາດ, ແຕ່ນິ້ມນວນ ແລະ ຄ່ອງແຄ້ວ. ເພິ່ນທັງເປັນຜູ້ນຳພາສ້າງຕັ້ງພັກປະຊາຊົນປະຕິວັດລາວ, ຜູ້ນຳໃຊ້ລັດທິມາກເລນິນຢ່າງສອດຄ່ອງ ແລະ ປະດິດສ້າງຢູ່ໃນສະພາບຄວາມເປັນຈິງຂອງຊາດ ແລະ ສັງຄົມລາວ, ກຳນົດແນວທາງຍຸດທະສາດ, ຍຸດໂທບາຍຢ່າງຖືກຕ້ອງ, ສ່ອງໃສ, ສຳເລັດການປະຕິວັດຊາດ, ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໄຂສັງກາດໃໝ່, ສັງກາດທີ່ປະຊາຊົນລາວບັນດາເຜົ່າໄດ້ເປັນເຈົ້າເອກະລາດ, ອິດສະຫຼະພາບ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດຈົນເທົ່າໃດໆ. ບັນຫາທີສອງ, ປະທານໄກສອນ ພົມວິຫານ ຍາມໃດກໍເປັນຄັນທຸງນຳໜ້າໃນການເຕົ້າໂຮມຄວາມສາມັກຄີເປັນປຶກແຜ່ນໃນທົ່ວພັກ, ທົ່ວປວງຊົນທັງຊາດ ແລະ ຊາດກັບສາກົນອັນຜ່ອງໃສ. ສ້າງກຳລັງແຮງສັງລວມທີ່ບໍ່ມີສັດຕູໂຕໃດມາເອົາຊະນະໄດ້. ປະທານໄກສອນ ພົມວິຫານ ຍາມໃດກໍໄດ້ຍົກບົດຮຽນອັນເຈັບປວດຈົນຮອດກະດູກດຳ ເຊັ່ນວ່າ ຍ້ອນຄວາມເຫັນແກ່ຕົວ, ເອົາຕົວລອດເປັນຍອດດີ, ໄດ້ເກີດຄວາມແຕກແຍກ, ອ່ອນແອ, ຈຶ່ງຕົກເປັນທາດໃຫ້ຊາດອື່ນມາເກືອບ 200 ປີ, ຈົນຊາດລາວຖືກລຶບຊື່ຈາກບັນຊີນານາຊາດ ແລະ ປະເທດຊາດທີ່ກວ້າງໃຫຍ່ໄດ້ຖືກຕັດແບ່ງຢ່າງໜັກ. ສະນັ້ນ, ຄວາມສາມັກຄີເປັນປຶກແຜ່ນ ຈຶ່ງຖືກຮັບຮູ້ເຊິ່ງຈົດຈຳໄວ້ ອັນກາຍເປັນຫຼັກພື້ນຖານແຫ່ງການຄົງຕົວ, ເຕີບໃຫຍ່ ແລະ ຂະຫຍາຍຕົວຂອງປະເທດເຮົາ. ປະທານໄກສອນ ພົມວິຫານ ເວົ້າວ່າ ນີ້ເປັນກົດເກນ ແລະ ເປັນສັດຈະທຳອັນເປັນຕາຍຂອງພັກ ແລະ ຂອງຊາດເຮົາ. ບັນຫາທີສາມ, ປະທານໄກສອນ ພົມວິຫານ ເປັນຜູ້ນຳທີ່ສະດຸ້ງໄວຕໍ່ທຸກສະພາບ ແລະ ສະຖານະການ ແລະ ຍາມໃດກໍເປັນເຈົ້າການ ພ້ອມກັບສູນກາງພັກ, ກ້າຫານຕັດສິນ ແລະ ແກ້ໄຂທຸກບັນຫາຂອງປະເທດຊາດບ້ານເມືອງຢ່າງຖືກຕ້ອງແມ່ນຢຳທີ່ສຸດ. ຕົວຢ່າງ, ບັນຫາຊາດເຮົາເປັນຊາດນ້ອຍຫຼ້າຫຼັງ ຕໍ່ຕ້ານກັບສັດຕູໂຕຮັ່ງມີເຂັ້ມແຂງຂອງໂລກ ຄືຕໍ່ສູ້ກັບຝຣັ່ງ ນັກລ່າຫົວເມືອງຂຶ້ນແບບເກົ່າ, ຕໍ່ສູ້ຕ້ານອາເມລິກາ ນັກລ່າເມືອງຂຶ້ນແບບໃໝ່ນັ້ນ, ໃນດ້ານທາດແທ້ ແລະ ຍຸດທະສາດແມ່ນເດັດຂາດບໍ່ຍອມຈຳນົນຄືກັນ, ແຕ່ໃນດ້ານຍຸດໂທບາຍ ແລະ ຍຸດທະວິທີແມ່ນຕ່າງກັນ ຄື ຕ້ານອາເມລິກາ ແມ່ນດ້ວຍການຕໍ່ສູ້ ແລະ ເຈລະຈາປອງດອງຊາດສາມຄັ້ງ, ຄັ້ງທີສາມຈຶ່ງຍຶດອຳນາດໂດຍບໍ່ໄດ້ນອງເລືອດ. ບັນຫາທີສີ່, ເມື່ອກ້າວສູ່ໄລຍະໃໝ່, ປະທານໄກສອນ ພົມວິຫານ ໄດ້ອີງໃສ່ຈຸດພິເສດ, ຄວາມສະດວກ, ຫຍຸ້ງຍາກທີ່ພົ້ນເດັ່ນ ໃນເງື່ອນໄຂທີ່ພັກ ແລະ ປະຊາຊົນໄດ້ກຳອຳນາດທົ່ວສັງຄົມໃນສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ. ເພິ່ນໄດ້ກຳນົດບັນດາໜ້າທີ່ຍຸດທະສາດຄື ຕ້ອງປັບປຸງກໍ່ສ້າງພັກໃຫ້ເຂັ້ມແຂງ ເພື່ອກຳອຳນາດທົ່ວສັງຄົມ ໂດຍຜ່ານລັດປະຊາທິປະໄຕປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນ. ຕ້ອງບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນຢ່າງໜັກແໜ້ນຕາມທິດສັງຄົມນິຍົມ, ດຳເນີນສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາປະເທດຊາດ. ຕ້ອງກ້າຫານລິເລີ່ມການປ່ຽນແປງໃໝ່ຢ່າງເປັນທາງການ ແລະ ຢ່າງມີຫຼັກການ, ພາປະເທດຊາດ ແລະ ສັງຄົມລາວຄົງຕົວ, ເຕີບໃຫຍ່ຂະຫຍາຍຕົວຢ່າງສະຫງ່າຜ່າເຜີຍ. ບັນຫາທີຫ້າ, ປະທານໄກສອນ ພົມວິຫານ ໄດ້ເອົາໃຈໃສ່ຕໍ່ການເພີ່ມທະວີການພົວພັນພິເສດຮອບດ້ານລະຫວ່າງສາມປະເທດອິນໂດຈີນ, ຍາດແຍ່ງການຊ່ວຍເຫຼືອຈາກສາທາລະນະລັດປະຊາຊົນຈີນ ແລະ ບັນດາປະເທດສັງຄົມນິຍົມອ້າຍນ້ອງ ຢູ່ຮ່ວມກັນໂດຍສັນຕິ, ຮ່ວມມືພັດທະນາ ແລະ ສ້າງສາຕ່າງຝ່າຍຕ່າງມີຜົນກັບເພື່ອນມິດທົ່ວໂລກ ໂດຍບໍ່ຈຳແນກລະບອບການເມືອງ. ນັບເປັນເວລາເຄິ່ງສະຕະວັດໃນພາລະກິດປະຕິວັດຂອງປະທານໄກສອນ ພົມວິຫານ, ເພິ່ນໄດ້ອຸທິດຕົນຢ່າງບໍ່ຮູ້ອິດຮູ້ເມື່ອຍ ແລະ ເປັນຜູ້ນຳຢ່າງບໍລິສຸດຜຸດຜ່ອງ. ເພິ່ນໄດ້ກາຍເປັນລັດຖະບຸລຸດ, ວີລະບຸລຸດ ແລະ ເປັນລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ. ຈາກແນວຄິດລິເລີ່ມອັນຖືກຕ້ອງ, ແນວທາງ ແລະ ການນຳພາອັນສະຫຼາດສ່ອງໃສຂອງພັກ, ໂດຍປະທານໄກສອນ ພົມວິຫານ ເປັນຫົວໜ້ານຳພາການຕໍ່ສູ້ຕ້ານການຮຸກຮານຂອງຕ່າງຊາດ ຍືດເຍື້ອຍາວນານ 30 ປີ. ປະຊາຊົນເຮົາໄດ້ຮັບການປົດປ່ອຍ, ປະເທດຊາດ ແລະ ສັງຄົມລາວໄດ້ຄົງຕົວ, ເຕີບໃຫຍ່ຂະຫຍາຍຕົວ ຜ່ານ 10 ປີ ຮຳບາດແຜສົງຄາມ ແລະ 40 ປີປ່ຽນແປງໃໝ່ ໄດ້ນຳມາເຊິ່ງໝາກຜົນອັນໃຫຍ່ຫຼວງ ສະຫວ່າງໄສວ ທີ່ບໍ່ເຄີຍມີມາໃນປະຫວັດສາດພັນໆປີນັ້ນ, ເປັນບົດຮຽນປະຫວັດສາດ ແລະ ພຶດຕິກຳຕົວຈິງອັນລ້ຳຄ່າ ທີ່ໄດ້ເປັນໜຶ່ງໃນລະຫັດທີ່ປົດລັອກມາແລ້ວ, ພວມປົດລັອກ ແລະ ຈະປົດລັອກແກ່ທຸກຄວາມສຳເລັດຂອງພັກລັດ ແລະ ຂອງຊາດລາວເຮົາ. ທ່ານໄກສອນ ລຸງໄກສອນ ວີລະບຸລຸດຍິ່ງໃຫຍ່ ທ່ານຄືດວງໃຈ ຊາດໄດ້ເອກອ້າງຖານອງ ອຸດົມການ ຜົນງານຂອງທ່ານສູງສົ່ງ ຊື່ສຽງຂອງທ່ານຍືນຍົງ ສູງສົ່ງຊົ່ວຟ້າມາລາ.